ຍັງຫົວໜ້າບາດນີ້. ເອົາແຫຼະ ຢ່າໄປຖືກເດ້. ຮະ? ຂຸດແມັດ 20 ພໍດີເລີຍປາກຂຸມ. ເຜື່ອໄວ້ຈັກແມັດ 20 ເຜື່ອເອົາລົງ. ພໍດີເລີຍ. ແຄບໂພດນີ້ ຂຸດກວ້າງໆກວ່ານີ້ໜ້ອຍໜຶ່ງ. ຫວາ ແລ້ວຕົວນີ້ກໍໃຫ້ມັນປາດແບບນີ້ ນີ້ ປາດແຄບມັນກໍກວ້າງ. ມີແຕ່ວ່າໃຫ້ເພິ່ນຈັດການໂລດ ມັນລົງ. ໂດຍ ຂໍໂທດຫຼາຍໆ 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 ຫົວໜ້າ. ຈົບຈາກນີ້ ດຽວໄປຕໍ່ກັນເຂດນ້ອງຄຳດີ ພີ່ນ້ອງເນາະ ໄປເບິ່ງຄວາມສຳເລັດນຳກັນ ກະທ່ອມນ້ອຍຢູ່ບ້ານສະທຶມ. ໂອ້ ສຽງແກ່ເນາະ ຄັກອີ່ຫຼີ. ມັນແຈ້ງຄັກ. ຕານີ້ LED ເນາະ. ໂອ້ ຕາໃຫຍ່ດີນີ້ ພີ່ນ້ອງເບິ່ງ ຍຽງໄປນີ້ ປາດເນາະ ແຍ່ຊ່ຳຮອດຕາລົດໃຫຍ່ພຸ້ນແຫຼະນີ້. ແມ່ນ. ໂອ້ ເນາະ ຊ່ຳຊິຖົມ ບໍ່ເຮັດມັນກະຢ່າ ໃຫ້ມັນແຫ້ງກ່ອນ. ແຫ້ງແລ້ວ. ເອີ ທໍ່ນ້ຳ. ກໍຄືວ່າແລ້ວ ທໍ່ນ້ຳເນາະ. ທໍ່ນ້ຳມັນພັງຕື້ນແດ່ພີ່ນ້ອງເອີຍ ມອງໄປກໍເຫັນເລີຍນະເນາະ ຊ່ຳບໍ່ໄດ້ພັງເລີຍ. ຝົນຕົກມັນຕະຫຼອດເດ້. ປີ. ຄືວ່າແລ້ວ ນ້ຳຟ້າຝົນມັນທະລັກເນາະ. ເນາະ ເອົາ ພີ່ນ້ອງເອີຍ ຜູ້ ເປັນຈັ່ງໃດເນາະ? ສະບາຍດີ. ໂອ້ ບໍ່ແມ່ນແລ້ວດຽວນີ້ ຊອກຫາລົດໃໝ່ປ້າຍແດງພຸ້ນເດ້ດຽວນີ້. ໃສ? ໂອ້ ປົກຄຸມຄັກແທ້ນີ້. ດຽວໄປເອົາມາໃຫ້ເດີ. ໂອ້ ດຽວໆ ເອົາ ດຽວເບິ່ງທາງນີ້ກ່ອນຊະເນາະ. ເພິ່ນໃຊ້ຜ້າວັດປົກຄຸມໄວ້ຢູ່ພີ່ນ້ອງເອີຍ ຫໍ່ໄວ້ຢູ່ ຄືເຂົ້າຕົ້ມມັດນີ້. ຕັ້ງທໍ່ໄວ້ເພິ່ນຊະວ່າ ເພື່ອເປັນການບໍ່ເສຍເວລາ. ແມ່ນແລ້ວ. ກຳລັງຊິອັນນັ້ນໄດ້ແລ້ວແມັດໜຶ່ງນະ. ເບິ່ງນີ້ເດ້ນີ້ວ່າ ຄັນວ່າມັນແດດມື້ນີ້ກໍຊ່ວງບ່າຍບໍ່ແນ່ເດ້. ບໍ່ຢາກເອົາແຮ່ຊາຍໄດ້ມາລົງນີ້ ມັນຊິທັນ ຄັນວ່າມັນບໍ່ຕົກລັດອີກ. ແລ້ວກໍເບິ່ງຕາມສະພາບອາກາດມັນ. ອັນນີ້ເອົາລົງໄວ້ນີ້ກ່ອນເນາະປະທານເນາະ. ແມ່ນໆ ກໍເຂົ້າບໍ່ໄດ້ເດ້ບໍ່ຢາກ. ປ່ອຍໃຫ້ເພິ່ນຫາເທື່ອເອງໄດ້ ເຄື່ອນຍ້າຍໄປ. ໃຫ້ທາງມັນອັນນີ້ຈັ່ງອັນນີ້ໄປເນາະ. ແມ່ນ. ໂຕນີ້ ປົກກະປົງບໍ່ເຮັດຫຍັງເລີຍບັດນີ້ ເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ. ຍັງຫົວໜ້າບັດນີ້. ເອົາແຫຼະ ຢ່າໄປຖືກເດ້. ຮະ? ຂຸດແມັດ 20 ພໍດີເລີຍປາກຂຸມ. ເຜື່ອໄວ້ຈັກແມັດ 20 ເຜື່ອເອົາລົງ. ພໍດີເລີຍ. ວັດເບິ່ງເອົາ ເພື່ອຄວາມຊັວ. ເອີ. ແກ້ຈັກໜ້ອຍ. ທໍ່ ເອົາ ດຽວຈັ່ງວ່າກັນເນາະ. ເອົາລົງກ່ອນ. ເອົາລົງກ່ອນກໍໄດ້. ຍົກມັນກ່ອນ ຍົກມັນ. 300,000. ອັນໜຶ່ງນີ້ບໍ່? ໂຕລະ 300,000 ກີບເນາະ ແຕ່ກ່ອນນີ້ 200,000 ປາຍ. ແມ່ນ ຊ່ວງນີ້ແມ່ນບໍ່ເມົາຄ້າງນະ ເມົາຄ້າງລາວ. ເອົາ ຂ້າງເຮືອນມີງານດອງເດ້ເນາະ ແມ່ນບໍ່? ຂ້າງໆ ເຂົາກິນເລີກງານແລ້ວກໍກິນຢູ່ຫັ້ນແຫຼະ. ອໍ ເລີກງານກິນປົກກະຕິ. ນຶກວ່າໄປງານດອງເຂົາເຈົ້າຫັ້ນເນາະ. ເສົາກໍຮຽງອັນນີ້ລະໄໝ. ເສົານັ້ນບໍ່? ເອົາໄປໄວ້ລົດພຸ້ນໂລດເນາະ ບໍ່ຊຽງເນາະ. ໄປໄວ້ລົດພຸ້ນໄດ້ໂລດ. ເອີ ເສົານີ້ ເພາະວ່າຂ້ອຍຢ້ານແບບລົດແຫ່ຊາຍມານີ້ ຢ້ານມັນບໍ່ມີທາງເຂົ້າ. ແມ່ນໆ. ຕົວນີ້ກໍຢ້ານນີ້ເຄື່ອນຍ້າຍຢູ່. ດຽວຈັ່ງຄ່ອຍຊຽນເອົາ. ເອົາລົງໄວ້ນີ້ກ່ອນ ເພິ່ນປັບຫາໝ່ອງຢູ່ນີ້. ໂອ້ ໄປໃນພຸ້ນເລີຍກໍໄດ້ເນາະ. ແອບໄວ້ພຸ້ນ ຂ້າງພຸ້ນກໍໄດ້. ເອີ. ເອົາເນາະ ພີ່ນ້ອງເອີຍ ດຽວຖາມເບິ່ງທາງນ້ອງໆເພິ່ນນຳເນາະ ເສົາແມ່ນ້ອງເອິງເປັນຈັ່ງໃດ ເທແລ້ວບໍ່? ໂອ້ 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 ເນາະ ນີ້ກໍຜູ້ຕິດຂີ້ຕົມເລີຍ. ໄປເບິດເລີຍ. ສີ່ເສົາ. ມັນຍັງຄືມີແຕ່ນ້ຳແທ້ນະ. ວ່າຊິຊື້ປາໄວ້ເພິ່ນປ່ອຍຢູ່. ໂອ້ ໃຊ່ ເບິ່ງຫາ. ຂະໜາດວ່າຢູ່ສູງເດ້ນີ້. ໂອ້ ນ້ຳອອກບໍ່ໄດ້ບໍ່ຊຽງ? ຂະໜາດຊວນນະກໍອອກ ຊວນທີ່ຢູ່. ນ້ຳອອກບໍ່? ໃຊ່ ເບິ່ງຫາ ຊອກເບິ່ງແດ່ ເປັນໜອງເດ້. ໂດຍ ໂອ້ຍ ແມ່ນອີ່ຫຼີນີ້ເນາະ. ໂອ້ຍ ແຄບໂພດນີ້ ຂຸດກວ້າງໆກວ່ານີ້ໜ້ອຍໜຶ່ງ. ຫວາ ແລ້ວຕົວນີ້ກໍໃຫ້ມັນປາດ ປາດ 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 ນີ້ ປາດແຄບມັນກໍກວ້າງ. ມີແຕ່ວ່າໃຫ້ເພິ່ນຈັດການໂລດ ມັນລົງ. ໂດຍ ຂໍໂທດຫຼາຍໆ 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 ຫົວໜ້າ. ພໍເຖົ້າໃຫ້ກະ ມັນເມື່ອຍ. ໂອ້ ໄປລື່ນຄຳຫົວໜ້ານີ້ບໍ່ໄດ້ເດ້ ເພິ່ນຮ້າຍເດ້. ເມື່ອວານນີ້ກໍຍັງ ຂ້ອຍຈົນຍອມແລ້ວເມື່ອວານນີ້ເນາະ. ເມື່ອວານນີ້ເຂົາຍ້າຍນີ້ບໍ່ດູນາຍວ່າເມື່ອວານນີ້ເດ້ ປາຕົວນີ້. ແຕ່ວ່ານ້ຳມັນຢາກຂຸດຍາກແດ່ແບບນີ້ເນາະ. ແມ່ນແຫຼະ ມັນຊິໃຊ້ເວລາ. ເອົາສ່ວນໃໝ່ຄືບໍ່ເອົາ ຄືເອົາໂຕວິກນັ້ນນະ? ເອົາຕົວນີ້ເຂົ້າ. ໂອ້ ບໍ່ ມັນຢູ່ໃນຊ່ວງຟ້າຝົນຕົກ ມັນກໍເລີຍອັນນີ້ພີ່ນ້ອງ. ດິນອ່ອນແຄ່ໃດ ມັນດິນແຂງຕົວນີ້ ເປັນກ້ອນຫີນເນົ່າເດ້. ດິນອ່ອນແບບຕົວນີ້ ໂອ້ ດິນແຮ່ເນາະ. ກໍໄດ້ຢູ່ປະມານເມັດໜຶ່ງເນາະ. ເອົາ ສຸມຊ່ອຍກັນອີກເນາະ ແລ້ວຢູ່ດອກມື້ນີ້. ແລ້ວບໍ່ມື້ນີ້? ແລ້ວ. ຮະ? ແລ້ວ ແລ້ວ ອັນນີ້ກໍມັນໜຶ່ງແລ້ວ. ອໍ ແລ້ວຢູ່ດອກເນາະ. ຂ້ອຍເພິ່ນວ່າຍັງ 90 ເຊັນເດ້. ນີ້ເອົານ້ຳນີ້ໃຫ້ພໍ່ລຸງນີ້ຕັກແລ້ວນີ້ ເອົາກ້ອນນີ້ ເອົາກະຖັງນີ້ ມັນຈັ່ງຂຸດງ່າຍ. ເອົາຕັກນ້ຳເອົາອີກ. ຕັກເອົາອີກ. ໂອ້ ເນາະ ຊ່ຳຊະນີ້ເລີຍບາດນີ້ເນາະ. ອຶດ ໂອ້ ມັນງ່າຍ ວັດໄດ້ນະ ເຮີ້ຍ ຊັອດມາພັງນີ້. ວັດ ແລ້ວນີ້ກໍປະແລ້ວພັນ ເບື້ອງໜຶ່ງ ເສັ້ນໜຶ່ງ ເສັ້ນໜຶ່ງ ເສັ້ນໜຶ່ງ. ແຕ່ວ່າເຮົາແທກເອົາເດ້ ແທກແລ້ວວ່າຕົວນັ້ນເມັດໜຶ່ງ ອັນນີ້ກໍເມັດ 20 ແລ້ວ. ເມັດ 20 ເຜື່ອໄວ້ ມັນລົມພໍດີເລີຍ. ເບິດແລ້ວບາດນີ້ ແຫ້ງແລ້ວ. ເອົາ ສະນຳຂຸດນຳເນາະ ສອງຢ່າງຫັ້ນແຫຼະ ມັນບວກນຳຊ່ວງຟ້າຝົນຕົກ. ເອົາ ນ້ອງປັອບຫັ້ນແຫຼະບາດນີ້ ຂຶ້ນມາກ່ອນກໍໄດ້ ໄປຫາທາງບ່າວຕູນກ່ອນເນາະ. ດຽວເພິ່ນຊິຊີ້ແຈງຫຍັງເພີ່ມເຕີມຫັ້ນແຫຼະ ດຽວ ອຶດ ໂອ້ ພີ່ນ້ອງເອີຍ. ແພງລຸງເອີຍ ແພງ ແພງ. ເອົາຕະມາເອົາຕະເຈົ້າຄືວ່າຕະມາເອົາ ຫວຸດຫວິດ. ເອົາ ຈົບຈາກນີ້ ດຽວໄປຕໍ່ກັນເຂດນ້ອງຄຳດີ ພີ່ນ້ອງເນາະ ໄປເບິ່ງຄວາມສຳເລັດນຳກັນ ກະທ່ອມນ້ອຍຢູ່ບ້ານສະທຶມ. ເບິ່ງທາງນີ້ກ່ອນ ແລ້ວຈັ່ງງູເຂົ້າໄປພຸ້ນ. ໂອ້ ໃຄເຈົ້າໄດ້ໝາກຈົກອັນນີ້ເນາະ ມັນຂຸດງ່າຍແບບຊີ້ນະ. ຄັນວ່າມີອັນນ່າ ອັນອີກຕົວໜຶ່ງນັ້ນ ໂອ້ ບໍ່ໄດ້ດອກ. ຂຸດໆ ແລ້ວກໍຊ້ວນເນາະ ຊ້ວນຂຶ້ນ. ຊ້ວນນີ້ຕ້ອງເຮັດລ່າມສັ້ນໆ ໜ້ອຍໜຶ່ງ ມັນຍາວໂພດ. ຕ້ອງເຮັດລ່າມສັ້ນເອົາ. ແທນຫຼານຊາຍເດ້ ສະໄປໃສຊະ ຫົວໜ້າ? ຫຼານຊາຍມື້ນີ້ ລາວໄປເຮັດວຽກໃດ? ລາວໄປຂາຍແບ້ຢູ່ຫວຽດເດ້. ນ້ອງສັງເດ້? ໂດຍ. ໄປຂາຍແບ້ເລີຍ? ເອົາແບ້ຢູ່ໃສໄປຂາຍ? ແບ້ເພິ່ນຕົວນີ້ເດ້ ເຂົາໄປຊື້ວານນີ້. ອໍ ລາວເລີຍໄປສົ່ງແບ້ ໄປຂາຍແບ້. ໂດຍ. ເຂົາໄປຊື້ວານນີ້ກໍເຂົາໄປຂາຍກໍໃຫ້ຫຼານໄປນຳ. ນ້ຳເນາະ ມາແຕ່ເທິງພຸ້ນພີ່ນ້ອງ ມັນໄຫຼ. ບໍ່ດີແລ້ວນີ້ ຂຸດນ້ຳສ້າງເລີຍ ນ້ຳອອກບໍ່ເລີຍ. ໂອ້ ເອົາ ຢາກໜຽວນີ້ເນາະ ມີແຕ່ຂີ້ຕົມແບບບິນລາກ. ໂອ້ ເອົາ ເສົາຫ້ອງນ້ຳມາແລ້ວພີ່ນ້ອງ. ແຕ່ມັນແນວບໍ່ໜັກ ມັນກະມາມອບງ່າຍເນາະ ກໍຈະໄດ້ເຫັນນຳກັນ. ແຕ່ວ່າປະເພດແຮ່ຊາຍຈັ່ງຊີ້ນີ້ມັນອອກບໍ່ໄດ້ຫຼອກພີ່ນ້ອງ. ເອົ້າ ໃສວ່າໄປຂາຍແບ້? ຮະ? ອໍ ຍ່າງບໍ່ໄດ້ ໃສ່ເກີບບໍ່ໄດ້. ອັນວ່າມື້ວານນີ້ບໍ່ໄປຂາຍແບ້ນະ? ໂດຍ ມື້ຄືນນີ້ແຕ່ 5 ໂມງ ເມືອ 2 ໂມງ. ແຕ່ວ່າອັນຂອບຄຸນ ຂອບຄຸນ ເນາະ ຄ່ອຍເຮັດເອົາເນາະ. ນຶກວ່າໄປ ອັນມາໄປແຕ່ມື້ຄືນນີ້ເນາະ. ໂອ້ ນີ້ແຫຼະພີ່ນ້ອງ ຖົມພໍດີລະໃຫ້ມັນແຈບ. ຕີວົງກົມໄປເລີຍ. ຖືເຮືອນພຸ້ນໜ້າຈະລ້າງແລ້ວພີ່ນ້ອງ ທຳຄວາມສະອາດແລ້ວຮຽບຮ້ອຍແລ້ວ. ໂດຍ ເອົາ ດຽວມາເບິ່ງລົດໃໝ່ກ່ອນເນາະ ເປັນຈັ່ງໃດ ຢູ່ໃສນະ? ເຮືອນບ່າວ. ອໍ ໄວ້ພຸ້ນບໍ່? ໂດຍ. ໂອ້ ແບບໃດເດ້ນີ້ພີ່ນ້ອງເນາະ. ລົດຄິກບໍ່ ຄືລົດອັນນີ້? ລົດທຳມະດາ ລົດຄິກບໍ່ມີ. ອໍ ບໍ່ໄດ້ແມ່ນລົດຄິກບໍ່? ບໍ່ແມ່ນ. ລົດທຳ ລົດຄິກ 22 ລ້ານ. ເອົ້າ ກໍເລີຍຕົກລົງຊື້ລົດມິນິ 16 ລ້ານ. ເອົາ ດຽວເບິ່ງນຳກັນເນາະ. ສີດຳ. ເອົາ ຈັກໜ້ອຍພີ່ນ້ອງເອີຍ ນ້ອງເພິ່ນອັນນີ້ກ່ອນ. ໂອ້ຍ ເອົາ ໃສ ຢູ່ໃສ ຢູ່ພຸ້ນບໍ່? ຢູ່ເຈໃດກໍຈັ່ງວ່າ. ເອົາ ດຽວເບິ່ງນຳກັນເນາະ. ເປັນຍານພາຫະນະຂັບເຄື່ອນ ພີ່ນ້ອງ ຖືວ່າສຳຄັນເດ້ນີ້ກະ. ນີ້ກະຜູ້ຕິດຂີ້ຕົມເອເລ່ຢູ່. ຕິວອີ່ຫຼີບໍ່ເສຍ. ແຮ່ຊາຍນີ້ຍັງບໍ່ໄດ້ຫຼອກມື້ນີ້ກະ. ຂະໜາດລົດອັນນີ້ມາຊ່ຳນີ້ກໍຍັງຄາ. ຟັງເບິ່ງມື້ອື່ນ ຈັ່ງບໍ່ຊັ້ນ ຕອນແລງມັນຕົກອີກແລ້ວນີ້. ຖ້າວ່າມື້ນີ້ບໍ່ຕົກ ເບິດມື້ນັ້ນໂອເຄນະ ຊິໄດ້ຢູ່ເນາະ. ແມ່ນ. ໄປຖາມຢູ່ໃນຮ້ານລາວກໍວ່າ ໂອ້ຍ ຟັງເບິ່ງ ຄັນວ່າມັນຝົນຕົກອີກກໍບໍ່ໄດ້ແລ້ວລາວວ່າ. ວ່າຊ່ວງນີ້ແຮ່ຊາຍນີ້ບໍ່ໄດ້ອອກເລີຍລາວວ່າ ໝົກໄວ້ຄືໝົກຂີ້ເຖົ້ານີ້ລາວວ່າ. ເພາະວ່າຕັ້ງແຕ່ຝົນຕົກໜັກມາລາວວ່າ ຍາກເດ້ ໄປສົ່ງທາງໃດກໍຍາກລາວວ່າ. ປົກກະຕິແຫຼະ ເພາະວ່າມັນຊີ້ແຫຼະ ໄປມາມັນລຳບາກແທ້ໆ. ໂດຍ ທາງກໍໄດ້ ຫັ້ນແຫຼະ ລຸ້ນເບິ່ງເນາະ. ໂດຍ ໂດຍ ຄັນວ່າໄວແລ້ວໄວກໍແມ່ນວ່າເທພື້ນເທຫຍັງແລ້ວພຸ້ນລະ ຈັ່ງໃຫ້ນ້ອງເພິ່ນຂຶ້ນ ຄ່ອຍຂຶ້ນເຮືອນເນາະ ຂຶ້ນເຮືອນຂຶ້ນຊານກໍໄດ້ດອກເນາະ. ບໍ່ນັ້ນດອກ ເຫັນດີນຳຢູ່ບໍ່ຊຽງ. ເພາະວ່າມັນ ມັນຈັ່ງຄັກກັນນະ ມັນແລ້ວທົ່ວເລີຍຊະ. ແມ່ນ. ໂອ້ ໃສ່ມາເບິ່ງລົດກ່ອນ. ໂດຍ ໂດຍ ພຸ້ນແຫຼະ ກາງມຸ້ງໄວ້ໃຫ້ຢູ່ນະ. ໂອ້ໂຕ ໂອ້ ນີ້ຢູ່ໃນເດ້ນີ້ເນາະ. ເອົາອອກມາໃຫ້ທາງປ້າລຸງເບິ່ງກ່ອນ. ໂອ້ ສີດຳເນາະ. ໂອ້ ສີດຳນີ້ຄືຢູ່ນີ້ ມັກຢູ່ ບໍ່ຊຽງກໍມັກສີດຳ ສີດຳກັບສີຂາວສ່ວນຫຼາຍ. ເບິ່ງເສື້ອຜ້າໜ້າແພໃສ່ໂລດ ສ່ວນຫຼາຍມີຂາວກັບດຳ. ໂອ້ ໃສ ໄປທາງໃດ? ໂອ້ໂຕ ມາ ປຸກມາພີ້ແຫຼະ. ພຸ້ນ ໄປຈອດຮຽງຂ້າງຫັ້ນກໍໄດ້ ພຸ້ນ ໄປຈອດຮຽງຂ້າງລົດປະທານນະ. ນີ້ແຫຼະ ພໍ ຈອດບາດນີ້. ປະທານອາຍບໍ່ເຈົ້າບາດນີ້? ຍອມແລ້ວ ຍອມແລ້ວ ຂອງເຮົາມັນເຂົ້າມັນໂອແຫຼະ ຍອມແລ້ວ. ໂອ້ ເພິ່ນບໍ່ໄດ້ແລ້ວ ປີເພິ່ນປີໃໝ່ລ່າສຸດເດ້ເນາະ. ລົດປີໃໝ່ແລ້ວບໍ່ນີ້ນະ? ເຫັນວ່າປີ 2026 ວ່າຊັ້ນ. ໂອ້ ປີນີ້ແຫຼະເນາະ ວ່າຊິວ່ານີ້ ເບິ່ງກ່ອນໃສ່ເນາະນີ້. ພີ່ນ້ອງເດີ 2026 ບໍ່ນ້ອງນີ້ນະ? ເບິ່ງກ່ອນພີ່ນ້ອງ ບໍ່ແມ່ນຄົນອັນເຄີຍຂາຍລົດ ແຕ່ວ່າຢາກບາຍເບິ່ງຫັ້ນນະ. ເຂົາເຈົ້າເອົາມາຂາຍແລ້ວ ເຂົາເຈົ້າເອົາມາຂີ່ແລ້ວ. ແຕ່ວ່າບໍ່ຮູ້ຄືກັນ ແຕ່ວ່າເຂົາເຈົ້າສົ່ງຄືນ. ເອົ້າ ເທົ່າໃດເກາະລາຄານະ? ເອົາມາຢືນພີ້ກ່ອນກໍໄດ້ເຈົ້າ. 16 ລ້ານກີບ. ໂດຍ. 16 ລ້ານ ພີ່ນ້ອງເນາະ ເປັນຈັກຮອນດ້າ. ໂດຍ ປີ 2026. ໂດຍ. ກໍຖືກກວ່າຂອງທາງອາເຈືອງອີກເດ້ເນາະ. ໂດຍ. ອາເຈືອງນີ້ 18 ເກືອບ 19 ພຸ້ນພີ່ນ້ອງ. ລົດແບບນີ້ຄືກັນບໍ່? ໂຕດຽວກັນ ແຕ່ວ່າຂອງລາວນັ້ນສີດຳ. ໂດຍ ເອີຍ ຂອງລາວນັ້ນສີແດງ. ໂດຍ. ຂອງອາເຈືອງນະ ແຕ່ວ່າຂອງເຈົ້ານັ້ນໃໝ່ກວ່າ. ໂດຍ. ບໍ່ໄດ້ຍ້ອມ ບໍ່ໄດ້ຍ້ອມແລ້ວວ່າເນາະ? ບໍ່ ບໍ່ຮູ້ຄືກັນ ເຂົາເຈົ້າບອກວ່າ ເຂົາເຈົ້າຫາກະແກະກ່ອງ ແລ້ວທີນີ້ຫັ້ນ ເຂົາເຈົ້າເອົາມາຂີ່ແລ້ວ ແຕ່ວ່າບັດນີ້ລະບໍ່ຮູ້ຄືກັນ ເຂົາເຈົ້າມາສົ່ງຄືນເດ້. ລົດຍັງໃໝ່ໆເລີຍນີ້ເນາະ. ປະມານ 2-3 ເດືອນ ເຂົາເຈົ້າເອົາມາຂີ່ຫັ້ນນະ. ບໍ່ໄດ້ແມ່ນລົດຍ້ອມພີ່ນ້ອງ ລົດຍັງໃໝ່ໆຢູ່. ແຕ່ກະບໍ່ຮູ້ຄືກັນ ແຕ່ວ່າເຂົາເຈົ້າບອກແບບນີ້. ໃສ່ແວ່ນມັນຢູ່ໃສສະ ແວ່ນຕາ? ອໍ ແວ່ນຕາເຮົາຍັງບໍ່ທັນໄປເອົາ. ໃສ່ແວ່ນຕາ ກັບປາຍເລີຍ ເຂົາເຈົ້າບອກ. ໂອ້ ສຽງແກ່ເນາະ ຄັກອີ່ຫຼີ. ມັນແຈ້ງຄັກ. ຕານີ້ LED ເນາະ. ໂອ້ ຕາໃຫຍ່ອີ່ຫຼີນີ້ ພີ່ນ້ອງເອີຍ ເບິ່ງ ຮຽງໄປນີ້ ປາດເນາະ ແຍ່ຊ່ຳຮອດຕາລົດໃຫຍ່ພຸ້ນແຫຼະນີ້. ແມ່ນ. ເອົາ ກ່ອນອື່ນກະສະແດງຄວາມຍິນດີນຳເດີນ້ອງເດີ. ໂດຍ. ອັນນີ້ທາງລຸງໜວດມອບເງິນໃຫ້ເນາະ. ແມ່ນ. ມອບເງິນໃຫ້ແລ້ວກະໄປຊື້ເລີຍ. ໂດຍ. ນັ່ງເວົ້ານຳມື້ນັ້ນແຫຼະເນາະ ອ້າຍເວົ້າ ໂດຍ ມື້ມາມອບອີ່ຫຍັງເກາະ ມາມອບເງິນໃຫ້ມື້ນັ້ນນະ 3 ລ້ານນະ. ແມ່ນ ໄດ້ຍິນທາງອ້າຍບອກ ແຕ່ກະບໍ່ຄິດເລີຍວ່າຊິມີອີ່ຫຼີ. ເວົ້າບໍ່ພໍຮອດມື້ໜຶ່ງຊ້ຳ ພີ່ນ້ອງ ຕື່ນມາກໍໄດ້ໂຊກເລີຍ. ໂດຍ. ດີແລ້ວ ດີແລ້ວເນາະ ເພາະວ່າ ໂດຍ ມັນເປັນທີ່ຈຳເປັນຕ້ອງໃຊ້ໂຕນີ້. ໂດຍ. ລາຄາກໍປະມານ 20,000 ປາຍ ພີ່ນ້ອງເອີຍເນາະ. ໂດຍ. ປະມານ 20,000 ປາຍ 16 17 ລ້ານ ປະມານ 24,000 25,000 ນີ້ແຫຼະ ຈັ່ງຊິເວົ້າກະ. ໂດຍ. ບໍ່ໄດ້ມີປ້າຍບໍ່ນ້ອງ? ຍັງບໍ່ທັນໄປເອົາ. ກະເອກະສານຫຍັງກໍຄົບເບິດຢູ່ແລ້ວວ່າລົດ? ມັນເອກະສານຫັ້ນແບບມີ ແຕ່ວ່າກໍຄືເກົ່າ ຄັນເຮົາໄປແບບຢູ່ຫວຽດຫັ້ນແບບເຮົາ ໄດ້ຢູ່ເນາະ. ຄັນເຮົາບໍ່ຜ່ານດ່ານມັນກໍຄືເກົ່າ. ໃບຊື້ຂາຍຫຍັງມີຄົບເນາະ? ໂດຍ. ໂອ້ຍ ຊ່ຳຊິຂີ່ບັດນີ້ເນາະ. ລົດອັນນີ້ນັ້ນ ເວລາເຮົາໄປຂີ້ຕົມແບບຊີ້ນະ ມັນງ່າຍ. ໂດຍ. ແຕ່ວ່າແບບຄືອັນລົດແບບລົດຄິກນັ້ນ ແບບຂີ້ຕົມນັ້ນ ແບບຊີ້ນັ້ນ ມັນຍັງຍາກແດ່ໜ້ອຍໜຶ່ງ. ໂອ້ຍ ບໍ່ແມ່ນຍາກ ຍາກເລີຍແຫຼະ ຍູ້ເອົາ. ແມ່ນ. ລຳບາກ ຢາກລຳບາກແດ່ຈັກໜ້ອຍ. ໂດຍ. ງາມໆ ພີ່ນ້ອງ ຄັກແລ້ວເນາະ 16 ລ້ານກໍພໍດີ. ໂດຍ. ພໍດີລາຄາ ພໍດີແບບບໍ່ສູງບໍ່ເກີນເນາະ. ໂດຍ. ຊ່ຳຊິຂີ່ນີ້ກະ ເບິ່ງ ມັນເປື້ອນ. ມື້ແລງຊິໄປປ່ຽນອີ່ຫຍັງກໍ ເຮົາໄປປ່ຽນອີ່ຫຍັງກໍ ເຮົາໄປປ່ຽນອີ່ຫຍັງກໍ ເຮົາໄປປ່ຽນໃໝ່ ເຮົາໄປປ່ຽນລີນບໍ່? ອໍ ປ່ຽນລີນ. ໂດຍ. ນ້ຳມັນເຄື່ອງ. ແມ່ນ. ອໍ ຍັງບໍ່ທັນໄດ້ປ່ຽນບໍ່? ໂດຍ. ປ່ຽນນ້ຳມັນເຄື່ອງເນາະ. ໂດຍ. ແບບນີ້ມີຢູ່ບໍ່ນ້ອງ ຢູ່ໃນ ຄັນຈະໄປແບບຄືລົດປະທານທອງ ບໍ່ຄ່ອຍມີເນາະ. ໂດຍ. ຄັນວ່າມີແບບນີ້ນີ້ຄັກເດ້ນີ້. ບໍ່ມີ. ຢູ່ຝັ່ງຫວຽດມັນບໍ່ມີລົດແບບນີ້ນະ. ອັນນີ້ນຳເຂົ້າຈາກໄທໂດຍຕົງເລີຍເດ້. ແມ່ນ. ເປັນລົດຄິກ ຄິກໄອ. ໂດຍ. ຄັນມີແບບນີ້ນີ້ກໍຄັກຢູ່ ມັນເປັນລະບົບຫົວສີດ. ແມ່ນ ອັນນີ້ກໍ ອັນນີ້ບໍ່ມີຫົວສີດ. ອັນນີ້ທຳມະດານີ້. ໂດຍ. ໂຕລົດອັນນ່າ ລົດຄິກເດ້ຊະນ້ອງ ລາຄາເທົ່າໃດຊະ? ລົດຄິກອັນໂຕປະມານ 17 ລ້ານກໍມີ ແລ້ວກໍປະມານ 20 ປາຍລ້ານກໍມີ ແຕ່ວ່າໂຕໜຶ່ງຫັ້ນໃໝ່ຢູ່ ແຕ່ວ່າເຂົາເຈົ້າເອົາມາໄປແລ້ວ ແລ້ວຍັງອີກໂຕໜຶ່ງຫັ້ນແບບ 15 ແຕ່ວ່າໂຕຫັ້ນແບບມັນເກົ່າແຮງ ແລ້ວມີອີກໂຕໜຶ່ງປະມານ 22 ນີ້ແບບເຂົາເຈົ້າແບບເປັນລົດມືສອງຄືກັນ ແຕ່ວ່າເຂົາເຈົ້າບອກວ່າຊິເຮັດໃໝ່ເບິດເລີຍ ແລ້ວຊິເຮັດໃຫ້ງາມ ແລ້ວ ແຕ່ວ່າເງິນເຮົາບໍ່ພໍ ແຕ່ເຮົາກໍຄິດວ່າແຖມເຂົາເຈົ້າຫັ້ນປຶກສາຫຼາຍໆຢ່າງເດ້. ແບບຄັນຊິເວົ້າກໍບໍ່ແມ່ນລົດໃນຮ້ານນະເນາະ. ແມ່ນ. ລົດແບບຊື້ແບບທົ່ວໄປ. ໂດຍ. ໂອ້ ຢາກອາຍເດ້ ວ່າແລ້ວກໍຂໍອະນຸຍາດຍ້າຍກ່ອນເດີ. ໄຫວເດ້ແບບນີ້ເນາະ. ບໍ່ໄຫວເດ້ ມັນເຫຼື້ອມ ມັນລົດຄືຈັ່ງໃດ ຄືແສບຕາແບບນີ້ຕິ. ແສບຕາ ລົດເບິ່ງລົດ ໂອ້ ຕາຍແລ້ວ. ພໍລາວຈັ່ງເຮັດລົ້ມແງ່ງຊີ້ເນາະ. ແມ່ນ ວ່າຫຼົບທາງໃຫ້ເພິ່ນເດ້ ຫຼົບທາງນັ້ນເນາະ. ບໍ່ໄຫວເດ້ດຽວນີ້ວ່າ ຫຼົບໆກ່ອນວ່າ. ດີແລ້ວ ລາວກໍຍັງເບິ່ງນີ້ກວ່າເນາະ. ແກະກ່ອງເນາະ. ຂະໜາດວ່າຂີ້ຕົມຕິດນີ້ກໍຍັງ ຍັງງາມເລີຍ. ໂອ້ໂທ້. ນ້ອງຂ້ອຍຊິລ້າງຊ່ຳໃດກໍຍັງເບິ່ງບໍ່ຮຸ່ງຢູ່. ມັນໃໝ່ ຂີ້ຕົມຕິດນີ້ໃດ ເບິ່ງກໍຍັງງາມຄືເກົ່າ. ຂອງໃໝ່ນະ ລົດໃໝ່ເນາະ. ມັນໃໝ່ນະ. ຍອມແລ້ວໂຕນີ້ ປ້ອເບີຍອມແລ້ວໂຕນີ້. ເອົາ ມີແຕ່ຫາກິນເຂົ້າກັນບໍ່ຊຽງເອີຍ. ຄືກັນຫັ້ນລະ ດຽວມີແຕ່ວ່າຈົບຈາກນີ້ກໍຄືກັນ ຫາກິນເຂົ້າກິນນ້ຳ. ອອກຖ້າເດີ. ໂດຍ ໄປ ດຽວຕາມ. ໂອເຄ ສະບາຍດີເດີພີ່ນ້ອງເດີ. ເພື່ອຊິຂຶ້ນມາຮອດນີ້. ໂດຍ. ປານນັ້ນວ່າຢາກຊວນນ້ອງປ້ອເພິ່ນແຂ່ງໄດ້ຂ້ອຍກໍໄປວ່າລົດເພິ່ນລົດໃໝ່. ລົດໃໝ່ ເອີຍ ຢ່າໄປເຮັດໄດ້ເນາະ. ມາຄິດທົບທວນແຫຼະ. ໂດຍ. ໂອ້ ບໍ່ແຂ່ງດອກວ່າ. ເອົາ ກະດີໃຈນຳເດີນ້ອງເດີ. ໂດຍ. ມີແຕ່ວ່າຂັບຂີ່ກະໃຫ້ດ້ວຍຄວາມປອດໄພເນາະ. ໂດຍ. ໃຫ້ເປັນລົດທີ່ນຳພາທາງຄອບຄົວຈະເລີນກ້າວໜ້າຮຸ່ງເຮືອງ. ໂດຍ. ຫຼືວ່າເອົາລົດນຳພານີ້ເປັນການຄ້າການຂາຍ ກະໃຫ້ມີແຕ່ຊັບສິນເງິນທອງໄຫຼມາເທມາເນາະ ໃຫ້ມີແຕ່ ໂດຍ ແນວດີໆເດີ. ໂດຍ. ແຕ່ວ່າໜຶ່ງມາສຳຄັນກະຂຶ້ນຢູ່ກັບຕົວເຮົາເອງນີ້ແຫຼະເນາະ. ໂດຍ. ຄ່ອຍມາຄ່ອຍໄປ ຄ່ອຍໄປ ໂດຍ ຄ່ອຍມາ ເພິ່ນຮ້ອງເນາະ. ໂດຍ. ຂັບຂີ່ໃຫ້ມີສະຕິ ເວລາຟ້າຝົນຕົກມາກະນີ້ແຫຼະເນາະ ມັນຂຶ້ນຢູ່ກັບ ໂດຍ ມືເຮົາ ຂຶ້ນຢູ່ກັບຈັງຫວະ ຂຶ້ນຢູ່ກັບເຮົາຂີ່ຫັ້ນແຫຼະເນາະ. ໂດຍ. ການໄປມາຫາຂີ່ ບໍ່ແມ່ນວ່າເຮົາໄດ້ລົດແລ້ວນີ້ ເຮົາຊິສະບາຍໃຈຢ່າງໜຶ່ງກະບໍ່ໄດ້ແມ່ນໃດ. ແມ່ນ. ເຮົານຶກເຖິງດ້ວຍຄວາມປອດໄພບາດນີ້. ໂດຍ. ນຶກເຖິງດ້ວຍຄວາມປອດໄພ ນຶກເຖິງດ້ວຍຄວາມເສຍຫາຍ ນຶກເຖິງແບບ ແມ່ນ ໂອ້ ມັນຫຼາຍຢ່າງ ສາເຫດປັດໄຈໃດ. ໂດຍ. ໄດ້ກໍດີໃຈກໍແມ່ນ ແຕ່ວ່າເຮົານຶກເຖິງຕົວທີ່ດ້ວຍຄວາມເສຍຫາຍ ແລ້ວກໍໜຶ່ງມາຕົວເຮົາເອງນຳຫັ້ນແຫຼະເນາະ. ໂດຍ. ຕ້ອງລະມັດລະວັງນຳບາດນີ້ນະ. ຕົວນີ້ແຫຼະສຳຄັນ ກັບໄປມາຫາຂີ່ເວລາກັບໜ້າກັບຫຼັງເນາະ. ໂດຍ. ໃຄຢູ່ລົດຊິກັບ ເວົ້າລົດອາໄຫຼ່ ກະຊິຊົງຊິບໍ່ແພງສ່ຳຄືລົດອັນນີ້ດອກເນາະ. ແມ່ນ. ເອົາໆ ດີໃຈນຳ ດີໃຈນຳ ແຕ່ວ່າບໍ່ມີຕະກ້າເນາະ. ບໍ່ມີ. ລົດນີ້. ແມ່ນ ບໍ່ມີ. ຄັນມີຕະກ້າໃສ່ນີ້ຊິງາມພີ່ນ້ອງ ຕະກ້າໃສ່ທາງໜ້ານີ້. ພຽງແຕ່ເຮົາເອົາມາໃສ່ເອງ. ລົດນີ້ ລົດແບບຊີ້ນີ້ ຖ້າມີຕະກ້ານີ້ງາມ ບໍ່ຊຽງມັກ. ໂດຍ. ອັນນີ້ມັນຂາດຕະກ້າ ມັນເບິ່ງມັນຄືຈະໂລຍແບບໜຶ່ງນະພີ່ນ້ອງ. ໂດຍ. ເອົາຕະກ້າໃສ່ແລ້ວເອົາແວ່ນຕາອອກກໍງາມໄປອີກແນວໜຶ່ງ ລົດສະໄຕແບບນີ້. ເຮົາໃສ່ຫຍັງເກາະ? ຮະ? ໃສ່ຫຍັງ? ຕະກ້າ. ອໍ ຕະກ້າໃສ່ຫັ້ນເດ້. ໂດຍ. ຫຼືວ່າເອົາແວ່ນອອກ ຫຼືວ່າອັນນີ້ກໍເອົາ ແຕ່ວ່າຕາມຫຼັກມັນກໍເອົາແວ່ນນັ້ນແຫຼະໃສ່ ເວລາເຮົາຂັບຂີ່ ເວລາລ້ຽວ ເຮົາສາມາດເບິ່ງຄົນຂ້າງຫຼັງໄປມາ. ອໍ ໂດຍ. ມັນກໍງ່າຍນະພີ່ນ້ອງ. ໂດຍ ສະດວກສະບາຍໄປອີກຢ່າງໜຶ່ງ. ໂດຍ ເອົາ ຫັ້ນແຫຼະ ຍິນດີນຳຊະເນາະ ມີແຕ່ວ່າ ໂດຍ ພີ່ນ້ອງເອີຍ ຕັ້ງຊິມາເບິ່ງລົດນີ້ແຫຼະເນາະ ຄັນຊິເວົ້າກໍ ໂດຍ ມື້ວານນີ້ມາບໍ່ທວງບໍ່ທັນ ຄ່ຳມືດກ່ອນ ເພາະວ່າເບິ່ງໄມ້ທັງແມ່ນົກເອິງ ມື້ນີ້ກໍຊິຕາມມາຢູ່ ໂດຍ ມື້ນີ້ກໍດຽວຕິດຕາມເບິ່ງນຳກັນທັງໄມ້ແມ່ນົກເອິງກະ ອັນນີ້ກໍທາງເບິ່ງວ່າຟ້າຝົນ ຄັນວ່າມັນບໍ່ຕົກມື້ນີ້ ຫຼືວ່າຈັ່ງໃດກໍອາດຈະໄດ້ນຳແຮ່ຊາຍມາມອບໃຫ້ທາງນ້ອງເພິ່ນກ່ອນພີ່ນ້ອງ. ໂດຍ. ເພາະວ່າໃຫ້ມັນແລ້ວເບິດໂຕນີ້ກ່ອນຈັ່ງ ໂດຍ ຂຶ້ນເຮືອນເນາະ. ອົດເອົາອີກຈັກໜ້ອຍພີ່ນ້ອງ ໃຫ້ມັນແລ້ວໂຕນີ້ກ່ອນ ສົມບູນກ່ອນຫັ້ນແຫຼະເນາະ. ໂດຍ. ເອົ້າ ບໍ່ມີຫຍັງຫຼາຍເນາະ ມີແຕ່ວ່າສະແດງຄວາມຍິນດີນຳ ແລ້ວກະຫັ້ນແຫຼະ ສຳຄັນກໍມີແຕ່ຝາກຂອບມຸກຂອບໃຈທັງຜູ້ໃຫຍ່ ທັງອັນ FC ປ້າລຸງເດີ. ໂດຍ. ຫັ້ນແຫຼະເນາະ. ໂດຍ ກໍຝາກຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ແລະ ທາງ FC ແລ້ວກໍທາງປ້າລຸງນຳ ແລ້ວກໍທາງອ້າຍນຳເດີ. ໂດຍ. ຂໍໃຫ້ໄປໃສມາໃສເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ການງານຈະເລີນຮຸ່ງເຮືອງ ກ້າວໜ້າຕໍ່ໄປ ຂໍພະເຈົ້າອວຍພອນເດີ. ມາຫັ້ນແຫຼະເນາະ ຂັບຂີ່ດ້ວຍຄວາມປອດໄພເນາະ ຄ່ອຍມາ ໂດຍ ຄ່ອຍໄປ ຄ່ອຍໄປຄ່ອຍມາບາດນີ້. ໂດຍ. ໂອ້ ດຽວເຮົາໄປລ້າງ. ລ້າງແລ້ວລົດໃໝ່ເນາະ. ໂດຍ. ຊ່ວງໃໝ່ໆນີ້ກໍຄືວ່າແຫຼະເນາະ ເຂົ້າໃຈຢູ່. ໂດຍ. ບໍ່ວ່າໃຜແລ້ວພີ່ນ້ອງເອີຍ ໄດ້ລົດໃໝ່ນີ້ລ້າງເບິດມື້ແລ້ວ ບໍ່ສຽງກໍ ໂອ້ ຢູ່ນີ້ນີ້ບໍ່ເວົ້າ ດຽວນີ້ນີ້ຂີ້ຕົມຕິດນີ້ ຢາກລ້າງເລີຍ ເປັນເດືອນຍັງບໍ່ຢາກເຊັດ. ເອົາເລີຍຊະນ້ອງເດີ ດຽວຊິມາເບິ່ງຕິດຕາມເບິ່ງນຳກັນອີກ ຖ້າວ່າມີຫຍັງເພີ່ມເຕີມກະນີ້ແຫຼະເນາະ ເບິ່ງຕາມຟ້າຝົນອາກາດນີ້ແຫຼະເດີ. ໂດຍ. ເອົາ ກະບໍ່ຊຽງເຮົາຖາມແດ່ໜ້ອຍໜຶ່ງ ຂຶ້ນເຮືອນຫັ້ນ ເຮົາເທພື້ນກ່ອນບໍ່? ວ່າເທພື້ນແລ້ວກ່ອນກໍໄດ້ເນາະ. ໂດຍ ໄດ້. ເທພື້ນແລ້ວກ່ອນກໍໄດ້ ເພາະວ່າຟັງເບິ່ງຟ້າຝົນແດດນະ ເບິ່ງເຊັກມັນກໍຄືມັນພໍຢາກມີແດດຢູ່ນະ. ອໍ ໂດຍ ໄດ້. ຟັງເບິ່ງມື້ນີ້ຄັນວ່າມັນແດດແລ້ວກໍ ດຽວຊິໃຫ້ເຂົາເຈົ້າມາສົ່ງແຮ່ຊາຍເນາະ. ໂດຍ. ຄັນເຂົາເຈົ້າມາເທພື້ນນີ້ ປະມານມື້ໜຶ່ງຊິແຫ້ງບໍ່ 2 ມື້? ເຕັມທີ່ກໍ 2 ມື້. ອໍ ໂດຍ. ເຕັມທີ່ 2 ມື້. ໂດຍ. ວ່າເຂົາເຈົ້າເທມື້ດຽວນີ້ກໍບໍ່ແລ້ວດອກ. ອໍ ເຕັມທີ່ກໍ 2 ມື້ ມື້ທີສາມກໍແມ່ນວ່າສຳເລັດ. ໂດຍ. ເອົາ ດຽວເບິ່ງນຳກັນຫັ້ນແຫຼະເນາະ ຈັ່ງວ່າກັນ. ໂດຍ. ໃຫ້ມັນແລ້ວເປັນແບບເຕັມລະບົບເລີຍຊະ ມັນຈັ່ງງ່າຍເນາະ. ໂດຍ. ໄປຊະເນາະ ລ່ຳລາກ່ອນ. ດຽວຈັ່ງມາເບິ່ງມາແຍງມາຕິດຕາມເບິ່ງນຳກັນອີກເນາະ. ສະແດງຄວາມຍິນດີກັບທາງນ້ອງປັອບ ພີ່ນ້ອງເອີຍ ຮຽບຮ້ອຍ. ໂດຍ. ໂອ້ ເນາະ ເອົາ ບາຍບາຍເລີຍພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ດຽວໄປຕິດຕາມຕໍ່ເຂດນ້ອງຄຳດີພຸ້ນລະແມ່ນພີ່ນ້ອງເນາະ ໄປເບິ່ງຄວາມສຳເລັດກະທ່ອມນ້ອຍ ຫຼືວ່າເຮືອນນ້ອຍລາວເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ.